ໂດຍສະບາຍດີ, ມື້ນີ້ກັບມາອີກຮອບໜຶ່ງເນາະ, ຈາກຫ່າງຫາຍໄປດົນເປັນເດືອນເລີຍ, ເພາະວ່າຄາສອນໂປຣແກຣມຂາຍໂປຣແກຣມເຄື່ອງບາໂຄດ ແລ້ວກະໂປຣແກຣມໂຕນີ້ລະເນາະ, ເຄື່ອງຕອກບັດນີ້. ມີແຕ່ຊ່ວງນີ້ບໍ່ມີເງິນອັບໂຫຼດ ເລາະສອນນອກໄປທົ່ວທີບໄປຊີ້ລະ. ບໍ່ເວົ້າໄກໄປຍາວເນາະ, ມາເຂົ້າໜ້າເມນູໃຫ້ກົດໂອເຄຄ້າງໄວ້ເນາະ. ໂດຍ ຫຼັງຈາກນັ້ນເຮົາມາປ່ຽນວັນທີເວລາຂອງເຄື່ອງຕອກບັດຢູ່ນີ້ ແລ້ວກະກົດໂອເຄອີກເທື່ອໜຶ່ງ ແລ້ວກະກົດລົບ ກົດລົບໂຕນີ້ເນາະ. ໂດຍ ກົດລົບໄປ ເຮົາກະໃສ່ອັນນີ້ເປັນຕົວຢ່າງເນາະ ແລ້ວກະກົດລົງມາເລື້ອຍໆ ກົດໂອເຄ. ຫຼັງຈາກນັ້ນເຮົາໄປເບິ່ງ IP ຂອງເຄື່ອງຕອກບັດ ໃຫ້ເຂົ້າໂຕນີ້ເນາະ, ເຂົ້າໄປ ແລ້ວກະໂຕນີ້ມັນຈະເປັນເລກທີ່ມັນມາຈາກໂຮງງານເນາະ, ໃຫ້ປ່ຽນໂຕນີ້ເປັນ DHCP ໂຕນີ້ ໃຫ້ເປີດອອນໄວ້ເລີຍ. ຫຼັງຈາກນັ້ນກະກົດໂອເຄອີກເທື່ອໜຶ່ງ ແລ້ວກະກົດອອກ ແລ້ວກະກົດຣີສະຕາດເຄື່ອງເລີຍ. ກົດໂຕນີ້ຄ້າງໄວ້ເລີຍ ແລ້ວກະກົດເປີດອີກເທື່ອໜຶ່ງ ແລ້ວກະຖ້າຈົນກວ່າມັນຂຶ້ນມາ ແລ້ວມັນຈະໄດ້ເລກ IP ຕົວໃໝ່, ຊຶ່ງ IP ຕົວນີ້ເຮົາຈະເອົາໄປໃສ່ໃນຊອບແວຂອງເຄື່ອງຕອກບັດຂອງເຮົາເນາະ. ໂດຍ ກະກົດເມນູເຂົ້າໄປຄືເກົ່າ. ໂດຍ ຫຼັງຈາກນັ້ນເຂົ້າໄປທີ່ System ແລ້ວເຂົ້າຫາຄຳວ່າ Com. ໂດຍ ເຮົາຈະໄດ້ເລກ IP ຕົວນີ້ເປັນຕົວໃໝ່ເນາະ. ໂດຍ ດຽວຊູມເຂົ້າໄປ. ໂດຍ ຕົວນີ້ມັນຈະຂຶ້ນມາເອງອອໂຕ້ເນາະ, ມັນຈະຂຶ້ນມາຫຼັງຈາກເຮົາເປີດ DHCP ຕົວນີ້ອອນ. ໂດຍ ແລ້ວກະກົດອອກ. ໂດຍ ຫຼັງຈາກນັ້ນໃຫ້ເອົາເລກ IP ຕົວນີ້ມາໃສ່ຢູ່ໃນຊອບແວຂອງເຮົາເນາະ. ໂດຍ ຕົວນີ້ເຮົາໄດ້ທຳການໃສ່ໄວ້ລະ. ໂດຍ ດຽວລົບໄປກ່ອນກະໄດ້. ດຽວ ໂອເຄ ໃຫ້ກົດນີ້ເນາະ ແລ້ວກະກົດ Add New Device ແລ້ວກະໃສ່ຕົວເລກທີ່ມັນຂຶ້ນມາເລີຍ 138 ໂອເຄ ນີ້ 0 ໂດຍ ແລ້ວກະກົດໂອເຄ. ຫຼັງຈາກນັ້ນໃຫ້ຕິກເອົາເປັນສີຟ້າ ແລ້ວກະກົດເຊື່ອມຕໍ່ຕົວນີ້. ໂດຍ ສັງເກດຕົວສີເທົາໆນີ້ເນາະ. ໂດຍ ຫຼັງຈາກເຊື່ອມຕໍ່ແລ້ວປຶບ ຕົວນີ້ມັນຈະເປັນລູກສອນສອງສີ. ນີ້ ມັນຈະຂຶ້ນວ່າ Success. ຕົວນີ້ເຊື່ອມຕໍ່ໄດ້ແລ້ວ ເຮົາກະສາມາດດຶງຂໍ້ມູນ ແລ້ວກະອັບໂຫຼດຂໍ້ມູນຈາກທີ່ເຮົາສ້າງລາຍຊື່ຫຍັງລົງໄປໃນຄອມຮຽບຮ້ອຍແລ້ວເນາະເຈົ້າ. ນີ້ ມື້ນີ້ເອົາສັ້ນໆເນາະ ມີແຕ່ດຽວເຂົ້າຊ່ຳນີ້. ຖ້າລາຍລະອຽດສົນໃຈເພີ່ມເຕີມກະຕິດຕໍ່ຫາເຮົາໄດ້ເນາະ ຕາມຄອມເມັນທາງລຸ່ມນີ້ເລີຍ.